ຖືວ່າປາໜອງນ້ອຍນີ້ກະຫຼາຍນະ. ປາຄໍ່ ປາຄໍ່ ເອົາປາຄໍ່. ໂອ້ຍ ສະບາຍດີທຸກຄົນ ມື້ນີ້ເຮົາຊິໄດ້ໄປຫາລັດເຊົານະທຸກຄົນ ເພາະວ່າເຮົາຊິໄປຫາລັດເຊົາ ຫາຍິງນົກນະ ເພາະວ່າເຮົາໄປນາເຮົາເລີຍນະ ເຮົາເລາະໄປນາເຮົາເລີຍນະ. ເພາະວ່າຕິດຕາມເບິ່ງກັນນະ ວ່າເຮົາຊິໄດ້ຫຍັງມື້ນີ້ ເພາະວ່າເຂົາເອົານົກກິນໝາກໄມ້ຫຼາຍນະທຸກຄົນ. ດຽວເຮົາຊິໄປຫາເລາະເບິ່ງນະ ມີນົກມີໄກ່ຫຼາຍນະ. ເຮົາຊິໄປຫາເລາະເບິ່ງວ່າຊິໄດ້ຫຼືບໍ່ໄດ້ນະ. ຕິດຕາມໄປເບິ່ງກັນນະທຸກຄົນ. ເຮົາກໍບໍ່ໄດ້ລົງຄລິບ 2 ວັນແລ້ວນະທຸກຄົນ. ເຮົາກົນມັນນະ ເພາະວ່າຂ້ອຍກົນມັນນະ ຂ້ອຍກົນມັນ 2 ມື້ແລ້ວນະ ເພາະວ່າຂ້ອຍກໍບໍ່ໄດ້ຫາຄລິບນະ. ນີ້ທຸກຄົນ ໂດນໄກ່ມັນຊະຫາກິນນະ. ຖືວ່າໄກ່ປ່ານະມີຢູ່ນະ ພໍເຮົາມາທີ່ນີ້ມັນແລ່ນຊັດໆໆໆນະ ເພາະເຮົາບໍ່ທັນມັນນະ. ນີ້ນະ ມັນຊະຫາກິນນະ. ນີ້ກະສະຫຼຸບແລ້ວກະບໍ່ໄດ້ນະທຸກຄົນ ບໍ່ໄດ້ນົກຈັກໂຕນະ ເພາະວ່າລົມມັນແຮງນະ ເຮົາກະບໍ່ໄດ້ຫຍັງນະ. ນີ້ນະທຸກຄົນ ເຮົາມາຮອດຖຽງແລ້ວກະເຮົາຊິໄດ້ໄປຕຶກແຫນະບັດນີ້ ເພາະວ່າມັນບໍ່ມີຫຍັງກິນຫຍັງນະ ເຮົາຊິໄປຕຶກແຫ ເຮົາຊິຕຶກແຫມື້ກິນແລງນະ ມື້ແລງນະ. ດຽວຕິດຕາມເບິ່ງກັນນະ ວ່າເຮົາຊິໄດ້ຫຼືບໍ່ໄດ້ນະ. ຕຶກກໍຢູ່ປາຍນີ້ລະທຸກຄົນເອີຍ ເພາະວ່ານ້ຳມັນແຫ້ງແລ້ວນະ. ດຽວເຮົາຊິໄປນີ້ນະ ປາເຮົາກໍບ່ອນຍຸບຢູ່ນະທຸກຄົນ ຄືປາຊິວຫຼາຍນະ. ນີ້ ບ່າວສົມບູນມັນກໍຮືຢູ່ ຄືເຮົາຊິຕຶກແຫນະ. ປາໂຕ ຫອຍຄັນບໍ່ນະ? ອໍ ຖືວ່າຫອຍຄັນນີ້ຫຼາຍນະທຸກຄົນ ນີ້ນະ. ພຸ້ນເນາະ ດຳໆຢູ່ນະ ຖືວ່າປາກະບ່ອນຍຸບໆຢູ່ ຖືວ່າໝານຢູ່ນະ. ນີ້ ຕຶກບາດດຽວທຸກຄົນເອີຍ. ອໍ ປາຂາວທັງໝົດ. ມາແຕ່ຢູ່ບ້ານເລີຍ ມາແຕ່ບ້ານນຳມັນ ຫວ່ານໄປເດີ ອັນ ປາທັນໄດ້ປົດຈ້ຳ ປົດປາກ່ອນນະ. ເອົ້າ ເອົາກາງເຄິ່ງອອກ ນີ້ເອົາ ດຶງຫວ່ານໄດ໋. ອ້ອມມັນກາງເຄິ່ງນະ ວ່າລົງເລີຍ ກໍມັນຖືກ ມັນນັ້ນນະ ມັນກໍເອົາອ້ອຍໝົດແລ້ວວະ. ໄປ ປົດຈົນ ປົດຈົນ ບັກອັນນີ້ ຈະປັດຕຶກຢູ່ລະຫວ່າງນີ້ ເອົາມັນຫຼອດໝົດ ນີ້ໄດ້ ຕຶກຢູ່ລະ ຕຶກນີ້ ມີເປັນນີ້ ນີ້ນະ ບາດທີສອງນະທຸກຄົນ ມັນຊິໄດ້ບໍ່ໄດ້. ໂອ້ ບາດທີສອງບໍ່ຖືກປານໃດນະທຸກຄົນ. ນີ້ນະທຸກຄົນ ໂອ້ ຖືກອົດປາຄໍນະ. ນີ້ ຄໍນະ ບັກໃຫຍ່ນີ້ ນີ້ ເອົານຳແມ່ ເອົາຊິເບິ່ງເພິ່ນຕຶກນະ. ນີ້ ໂອ້ ເປັນຢູ່ໄດ໋ມັນກະ ປາກະດອງຫຼາຍນະທຸກຄົນ. ຖືວ່າປາໜອງນ້ອຍນີ້ກະຫຼາຍນະ. ປາຄໍ ປາຄໍ ເອົາປາຄໍ ໂອ້ຍ. ອອກແລ້ວບໍ່? ໂອ້ ໂອ້ ປາຄໍ່ໃຫຍ່ນະທຸກຄົນ. ຖືວ່າມີປາຄໍ່ຢູ່ນະ ໜອງນ້ອຍໆນີ້ກະ ໄດ້ຫຼາຍຢູ່ບໍ່? ສີ່ຫ້າໂຕ. ໂອ້ ປາຂາວນະທຸກຄົນ. ແຮ່ມີອາດຈະໄດ້ຫຼາຍ. ຖືວ່າແຮ່ມັນຮາດແລ້ວນະ. ຄັນແຮ່ມີຮາດນັ້ນ ໜ້າຈະໄດ້ຫຼາຍກວ່ານີ້ນະທຸກຄົນເອີຍ ບາດໜຶ່ງຫັ້ນນະ. ນີ້ນະ ເພິ່ນຊິຕຶກບາດທີສອງນະ. ນີ້ໆໆ ປາຄໍ່ບອນ. ເອົາແລ້ວ ໂອ້ ຕຶກແຮ່ຮອດບໍ່ເປັນນີ້. ໂອ້ຍ ເຮັດຄືແຕ່ທຳອິດນີ້. ໂອ້ຍ ຕຶກແຮ່ເປັນນີ້ ຕຶກແຮ່ບໍ່ເປັນທຸກຄົນເອີຍ. ວ່າຈະບູດນີ້ບາອັນນັ້ນ ບໍ່ເປັນຕາເລີງແລ້ວ. ໂອ້ ຕຶກແຮ່ມີມົນກະຖືກນະທຸກຄົນ. ເພິ່ງຢູ່ບໍ່ບາດນີ້ ກະຍັນມີເພິ່ງນະ. ໂອ້ ເພິ່ງນະ. ຢູ່ພີ້ປາ ຮອດ ຖືກແລ້ວເດ. ໄດ້ບໍ່ປາຄໍ່ນະ? ເຫັນແຕ່ປາກະເດີດກັບປາຂາວນະທຸກຄົນ ເພາະວ່າປາຄໍ່ມັນ ແຮ່ມັນຮາດລະມັນອອກນຳ ແຮ່ລະມັນປ່ອງມັນຮາດຫັ້ນນະ. ເພາະວ່າໄດ້ແຕ່ປາຂາວນະ ປາຂາວກໍໂຕເລີມີອອກກໍໄດ້ນະ ໂຕເລີອອກກໍບໍ່ໄດ້. ນີ້ນະ ເຮົາກໍຊິນັ່ງຖ້າບ່າວສົມບູນເພິ່ນຊິຕຶກບາດນີ້ ເພາະວ່າປາມັນກໍຫຼາຍຢູ່ນະທຸກຄົນ ປາຂາວປາຫຍັງຫັ້ນນະ. ຖືວ່າປາມັນກໍບໍ່ໃຫຍ່ນະ ມີປາຄໍ່ ປາດຸກຍັງບໍ່ເຫັນ. ຖືວ່າມີຫຼາຍຢູ່ໜອງ ໜອງກໍນ້ອຍໆໜຶ່ງນະ ເພາະວ່າປາມັນຄອນມາເທື່ອດຽວມາລະ. ຖືກແລ້ວນະທຸກຄົນ. ໂອ້ ຖືວ່າພໍບໍ່ພາດຈັກບາດນະທຸກຄົນ. ເອົ້າ ເອາະພ້ອມໆ ເອົ້າ ນີ້ນະ ປາເຮົາກະ ໂອ້ ໄດ້ຫຼາຍເທົ່ານັ້ນທຸກຄົນ. ປາຄໍ່ກໍໄດ້ໂຕໜຶ່ງນະ ຖືວ່າປາຂາວປານັ້ນຫຼາຍ. ຕຶກນີ້ໂລດ ມາ ນີ້ ບາດຈຳທ້າຍນະທຸກຄົນ. ຖືວ່າເຮົາເມືອເລີຍນະບາດນີ້ ຖືວ່າພໍກິນແລ້ວນະ. ເຮົາຊິ ນີ້ນະ ຕຶກແຮ່ອອກກະແລ້ວເປັນທີ່ຮຽບຮ້ອຍນະທຸກຄົນ. ດຽວເຮົາຊິເມືອເຮັດກິນຢູ່ເຮືອນພຸ້ນນະ. ຖືວ່າເຮົາເມືອກະຄ່ຳແລ້ວນະ ເຮົາກະບໍ່ໄດ້ຖ່າຍໃຫ້ທຸກຄົນຮັບຊົມນະ ຖືວ່າມັນຄ່ຳນະ. ນີ້ນະ ປາເຮົາກະມີໝາກເກາະນຳນະ ມີໝາກເກາະ. ມື້ແລງເຮົາຊິແກງທຸກຄົນ. ຖືວ່າໄດ້ຫຼາຍຢູ່ ປາເຮົາກະຕຶກແຮ່ສີ່ຫ້າບາດນີ້ທຸກຄົນເອີຍ ກໍໄດ້ຫຼາຍຢູ່ນະ. ຕອນນີ້ກໍຄ່ຳແລ້ວນະທຸກຄົນ. ນີ້ນະ ສຽງໂມນນະທຸກຄົນ ໄກ່. ເພາະວ່າມັນເຫັນແຫຼວເຫັນຫຍັງມັນຮ້ອງນະ ຖືວ່າແຫຼວ ແຫຼວກາມັນກໍບໍ່ມາໃກ້ນະ ໄກ່ນີ້ ນີ້ນະ. ໂອເຄທຸກຄົນ ຖືວ່າຂອງຢູ່ຂອງກິນເຮົາກະຖືວ່າໄດ້ຢູ່ນະ. ຖືວ່າຄລິບນີ້ກະບໍ່ມີຫຍັງຫຼາຍນະ ຄລິບນີ້ກໍຂໍໄດ້ຈົບພຽງຊ່ຳນີ້ນະ. ຖືວ່າຄລິບໜ້າພົບກັນໃໝ່ນະທຸກຄົນ. ເບິ່ງແລ້ວກະຢ່າລືມກົດໄລກົດແຊນະ ກົດຕິດຕາມ ເພື່ອເປັນກຳລັງໃຈເພື່ອຄລິບຕໍ່ໄປນະ.